ເປີດໂລກໃຫ້ຄົນລາວແບບຫຼາຍໆຢ່າງໄດ້ເລີຍເນາະພີ່ນ້ອງ. ກໍໄປເຫັນໜຸ່ມລາວຄົນໜຶ່ງ ເພິ່ນໄດ້ເວົ້າເຖິງພີ່ນ້ອງໄທ ໄດ້ເວົ້າເຖິງຄົນໄທເນາະພີ່ນ້ອງ ແບບເພິ່ນໃຊ້ຄຳວ່າຕົກໃຈຫັ້ນນະພີ່ນ້ອງ ເພາະມັນເປັນສິ່ງທີ່ແປກໃໝ່ເນາະພີ່ນ້ອງ ເພາະວ່າຢູ່ປະເທດລາວບໍ່ມີແນ່ນອນເນາະພີ່ນ້ອງເນາະ. ໃນສິ່ງທີ່ປະເທດໄທມີ ປະເທດລາວໄມ່ມີແນ່ນອນເນາະພີ່ນ້ອງ. ມັນຄືເລື່ອງຈິງເຫາະທຸກຄົນ? ຄົນໄທເກີດຂຶ້ນມາແລ້ວມີເງິນເດືອນກິນໂລດຮະ. ຊຶ່ງຊັອດເທື່ອທີສອງຊຸມເຈົ້າ ກໍຄືເລື່ອງທີ່ມື້ຄືນນີ້ບ່າວອຳເວົ້າວ່າ ຄົນໄທນະອາຍຸຮອດ 60 ແລ້ວກໍໄດ້ກິນເງິນເດືອນ. ອັນນັ້ນບ່າວອຳກໍຍັງອຶ້ງແລ້ວ ມາອຶ້ງອີກມື້ນີ້ນັ້ນກໍຄື ເດັກນ້ອຍໄທເກີດຂຶ້ນມາໄດ້ກິນເງິນເດືອນ. ສະບາຍດີພີ່ນ້ອງ ສະຫວັດດີຄ່ະພີ່ນ້ອງຈ໋າ. ມື້ນີ້ມາພົບກັບຊ່ອງສາວຫຼ້າ Channel ອີກແລ້ວເດີ. ມື້ນີ້ມາພົບມາພໍ້ກັບສາວຫຼ້າຢູ່ເຮືອນຄືເກົ່າເນາະພີ່ນ້ອງເນາະ. ນີ້ມາຖ່າຍຄລິບຢູ່ໂຊຟານັ້ນເອງພີ່ນ້ອງ. ສາວຫຼ້າກໍຊິໃສ່ເສື້ອແຂນຍາວ ຫຼືວ່າກັນໜາວແລ້ວເດີພີ່ນ້ອງ. ຢູ່ບ້ານສາວຫຼ້າຫາປະມານເກືອບອາທິດແລ້ວເນາະ. ບັນຍາກາດເລີ່ມເຢັນເນາະພີ່ນ້ອງເນາະ ເລີ່ມຊິເຂົ້າລະດູໜາວແບບເຕັມຕົວແລ້ວເນາະພີ່ນ້ອງ. ສັງເກດມາໄດ້ຊ່ວງສອງສາມມື້ມານີ້ຫະ ແບບລົມທັງວັນເລີຍພີ່ນ້ອງ ແບບລົມເຢັນລະເຢືອກຫັ້ນນະພີ່ນ້ອງ. ຍາມມື້ຄືນນີ້ແບບນອນແບບບໍ່ຕ້ອງເປີດພັດລົມ ແບບຕຸ້ມຜ້າ ຮອດຍາມມື້ເຊົ້ານອນແບບ ໂອ້ຍ ສະບາຍເນາະພີ່ນ້ອງເນາະ. ລະດູໜາວນີ້ກໍຄ່ອນຂ້າງຊິນອນມ່ວນເດ້ພີ່ນ້ອງ ແຕ່ວ່າຍາກໃນການອາບນ້ຳເນາະພີ່ນ້ອງ. ສາວຫຼ້ານີ້ອາບນ້ຳມື້ຄືນນີ້ແບບ ໃຊ້ຄຳວ່າສະບັດເລີຍແຫຼະພີ່ນ້ອງ. ໂອເຄພີ່ນ້ອງ ມື້ນີ້ສາວຫຼ້າກໍມີເລື່ອງລາວຂອງຄົນລາວທີ່ພູດເຖິງປະເທດໄທອີກແລ້ວເນາະພີ່ນ້ອງເນາະ. ສາວຫຼ້າກໍໄປເລື່ອນຟີດຕິກຕັອກເນາະ ກໍໄປເຫັນໜຸ່ມລາວຄົນໜຶ່ງ ເພິ່ນໄດ້ເວົ້າເຖິງພີ່ນ້ອງໄທ ໄດ້ເວົ້າເຖິງຄົນໄທເນາະພີ່ນ້ອງ ແບບເພິ່ນໃຊ້ຄຳວ່າຕົກໃຈຫັ້ນນະພີ່ນ້ອງ ເພາະມັນເປັນສິ່ງທີ່ແປກໃໝ່ເນາະພີ່ນ້ອງ ເພາະວ່າຢູ່ປະເທດລາວບໍ່ມີແນ່ນອນເນາະພີ່ນ້ອງເນາະ. ໃນສິ່ງທີ່ປະເທດໄທມີ ປະເທດລາວໄມ່ມີແນ່ນອນເນາະພີ່ນ້ອງ. ອະນາຄົດບໍ່ແນ່ເດ້ ແຕ່ຕັ້ງແຕ່ອະດີດຈົນຮອດປັດຈຸບັນທຸກມື້ນີ້ຄືບໍ່ມີເນາະພີ່ນ້ອງເນາະ ເລື່ອງລາວແບບນີ້ເນາະ. ໜຸ່ມລາວເພິ່ນກໍບອກວ່າເພິ່ນຕົກໃຈໃນສິ່ງທີ່ຄົນໄທເວົ້າໃຫ້ຟັງເນາະວ່າ ຄົນໄທນະ ອາຍຸ 60 ປີຂຶ້ນໄປແຫຼະ ຊິໄດ້ກິນເງິນເບ້ຍບຳນານ ຫຼືວ່າເງິນຂອງຄົນສູງອາຍຸນັ້ນເອງເນາະພີ່ນ້ອງ. ເພິ່ນຮູ້ແລ້ວເພິ່ນແບບວ່າຕົກໃຈ ແລ້ວກໍຕື່ນເຕັ້ນຫັ້ນນະພີ່ນ້ອງ ໃຊ້ຄຳວ່າເປີດໂລກອີກແລ້ວ. ເພິ່ນບໍ່ເຄີຍຮູ້ເນາະພີ່ນ້ອງ ບອກຕາມຕົງນະ ຢູ່ປະເທດລາວນີ້ ຄົນເຖົ້າຄົນແກ່ ຫຼືວ່າຄົນພິການ ຫຼືວ່າເດັກນ້ອຍແລກເກີດນີ້ຫະ ຊິບໍ່ມີເງິນບຳນານ ຫຼືວ່າຊິບໍ່ມີເງິນອຸດໜູນເນາະພີ່ນ້ອງເນາະ. ອັນນີ້ເວົ້າຕາມຄວາມເປັນຈິງເນາະພີ່ນ້ອງ. ຢ່າງເຊັ່ນຢູ່ປະເທດໄທນີ້ ເຂົາເຈົ້າມີສະຫວັດດີການຫຼາຍໆຢ່າງເນາະພີ່ນ້ອງເນາະ. ຄົນພິການເພິ່ນກໍໄດ້ເງິນ, ຄົນເຖົ້າເພິ່ນກໍໄດ້ເງິນ, ເດັກນ້ອຍແລກເກີດເພິ່ນກໍໄດ້ເງິນເນາະພີ່ນ້ອງເນາະ. ບອກເລີຍວ່າປະເທດໄທນີ້ຫາ ເຂົາເຈົ້າດູແລປະຊາຊົນຂອງເຂົາເຈົ້າດີເນາະ. ບອກເລີຍວ່າໜ້າເປັນແບບຢ່າງໃຫ້ກັບຫຼາຍໆປະເທດເນາະ. ຢ່າງເຊັ່ນປະເທດລາວນີ້ ສົມຄວນເອົາປະເທດໄທເປັນແບບຢ່າງເດີ. ຢ່າງໜ້ອຍກໍດູແລປະຊາຊົນແບບວ່າໃຫ້ທົ່ວເຖິງຫັ້ນນະ. ສາວຫຼ້າກໍມີຄວາມຫວັງເດ້ພີ່ນ້ອງວ່າ ມື້ໜຶ່ງ ທາງພາກລັດຂອງປະເທດລາວກໍຊິເອົາປະເທດໄທເປັນແບບຢ່າງ ແບບ ມາດູແລປະຊາຊົນໃຫ້ໄດ້ແບບຄືປະເທດໄທເນາະພີ່ນ້ອງເນາະ. ບອກເລີຍວ່າການດູແລປະຊາຊົນ ເລື່ອງການເອົາໃຈໃສ່ກ່ຽວກັບປະຊາຊົນນະ ປະເທດໄທນີ້ບອກເລີຍວ່າຢ້ຽມເນາະພີ່ນ້ອງ ສຸດຍອດເນາະພີ່ນ້ອງເນາະ. ໃນຖານະທີ່ສາວຫຼ້າກໍເຂົ້າໄປສຳຜັດປະເທດໄທມາ ໄດ້ເຂົ້າໄປຮຽນຮູ້ຫຼາຍໆຢ່າງກ່ຽວກັບປະເທດໄທມາຫັ້ນນະພີ່ນ້ອງ. ສາວຫຼ້າບອກເລີຍວ່າປະເທດໄທເປັນແບບຢ່າງທີ່ດີໃຫ້ຫຼາຍໆປະເທດເລີຍກໍວ່າໄດ້ເນາະພີ່ນ້ອງເນາະ ກ່ຽວກັບການດູແລປະຊາຊົນຂອງເຂົາເຈົ້າຫັ້ນນະພີ່ນ້ອງ. ພີ່ນ້ອງ ສາວຫຼ້າກໍມີຄລິບມາໃຫ້ພີ່ນ້ອງເບິ່ງເນາະວ່າໜຸ່ມລາວເພິ່ນຊິເວົ້າແບບໃດເນາະ. ເພິ່ນມີທັງຕົກໃຈເລື່ອງກັບວ່າຄົນເຖົ້າຄົນແກ່ໄດ້ເງິນເດືອນ ແລ້ວກໍມາຕົກໃຈເລື່ອງເດັກນ້ອຍແລກເກີດກໍໄດ້ເງິນເດືອນອີກ. ເພິ່ນວ່າ ໂອ້ຍ ປະເທດໄທນີ້ບອກເລີຍວ່າດີຫຼາຍໆຢ່າງ ແລ້ວກໍມີແບບວ່າໃຫ້ຄົນລາວນີ້ຮຽນຮູ້ອີກຫຼາຍໆຢ່າງ ແລ້ວກໍເປີດໂລກໃຫ້ຄົນລາວແບບຫຼາຍໆຢ່າງໄດ້ເລີຍເນາະພີ່ນ້ອງ. ໂອເຄ ດຽວເຮົາໄປເບິ່ງຄລິບກັນເລີຍ. ຕົກໃຈທຸກຄົນ ຄົນໄທຮະ ອາຍຸ 60 ແລ້ວໄດ້ກິນເງິນເດືອນຈັ່ງຄົນ. ບ່າວອຳຕົກໃຈມື້ນີ້ເລື່ອງໜຶ່ງກໍຄື ມື້ເວັນນີ້ເນາະ ມີລູກຄ້າມາຊື້ຂອງຢູ່ໃນຮ້ານ ລູກຄ້າມາຊື້ຂອງຢູ່ໃນຮ້ານ ລາວກໍບອກວ່າລາວເປັນລູກຄ້າເກົ່າຈັ່ງຊີ້ນະ ອາຍຸໃກ້ຊິຮອດ 60 ແລ້ວ ລາວເວົ້າ ອີກປີໜ້ານີ້ກໍຮອດ 60 ແລ້ວ ຊິກະສຽນແລ້ວ ລາວວ່າຈັ່ງຊີ້ ກະຊິຢຸດທຳນາລິກາແຫຼະ ເພິ່ນວ່າ ອີກປີດຽວກໍໄດ້ກິນເງິນຄົນສູງອາຍຸແລ້ວ. ແລ້ວຂ້ອຍກໍຖາມວ່າ ອໍ ເຈົ້າເປັນອັນຂ້າລາຊະການບໍ ອາຍຸ 60 ແລ້ວຈັ່ງຊິໄດ້ກິນເບ້ຍບຳນານ? ລາວເວົ້າວ່າລາວບໍ່ແມ່ນຂ້າລາຊະການ. ລາວເວົ້າ ຂ້ອຍຊິໄດ້ເງິນຜູ້ສູງອາຍຸ ຄັນອາຍຸ 60 ແລ້ວຊິໄດ້ເງິນຜູ້ສູງອາຍຸ. ຂ້ອຍຕົກໃຈທຸກຄົນ ຄົນໄທຮະ ອາຍຸ 60 ແລ້ວໄດ້ກິນເງິນເດືອນຈັ່ງຊີ້ບໍ? ຄັນຄືຢູ່ບ້ານຂ້ອຍຫັ້ນ ນອກຈາກຄົນທີ່ເປັນຂ້າລາຊະການ ຈັ່ງຊີ້ ທະຫານ ຄູ ຕຳຫຼວດ ຈັ່ງຊີ້ຫະ ຄັນຮອດອາຍຸ 60 ແລ້ວເຂົາເຈົ້າກໍຊິໄດ້ກິນເບ້ຍບຳນານຫັ້ນນະ. ແຕ່ອັນນີ້ລາວວ່າລາວບໍ່ແມ່ນ ລາວວ່າ ລາວເວົ້າວ່າຄົນໄທຫັ້ນ ຄັນຜູ້ໃດທີ່ອາຍຸຮອດ 60 ຫະ ຊິມີເງິນເດືອນກິນ ຈັ່ງຊີ້ນະ. ມັນຄືເລື່ອງຈິງບໍ່ເຈົ້າ? ມັນຄືເລື່ອງຈິງບໍ່ທຸກຄົນ? ຄົນໄທເກີດຂຶ້ນມາແລ້ວມີເງິນເດືອນກິນໂລດຫະ. ຊຶ່ງຊັອດເທື່ອທີສອງຊຸມເຈົ້າ ກໍຄືເລື່ອງທີ່ມື້ຄືນນີ້ບ່າວອຳເວົ້າວ່າ ຄົນໄທນະອາຍຸຮອດ 60 ແລ້ວກໍໄດ້ກິນເງິນເດືອນ. ອັນນັ້ນບ່າວອຳກໍຍັງອຶ້ງແລ້ວ ມາອຶ້ງອີກມື້ນີ້ນັ້ນກໍຄື ເດັກນ້ອຍໄທເກີດຂຶ້ນມາໄດ້ກິນເງິນເດືອນ. ຟັງບໍ່ຜິດເດີຊຸມເຈົ້າເດີ ເດັກນ້ອຍໄທເກີດມາໄດ້ກິນເງິນເດືອນ. ມັນຄືເລື່ອງຈິງບໍ່ຊຸມເຈົ້າ? ຄັນວ່າຂອງຜູ້ເຖົ້ານີ້ ອາດຊິມີຈິງເນາະ ເພາະວ່າຕ່າງປະເທດເຂົາເຈົ້າກໍມີ. ແຕ່ວ່າເດັກນ້ອຍໄດ້ກິນເງິນເດືອນນີ້ຕິ ມັນແມ່ນຈິງບໍ່? ຄັນຄືຢູ່ບ້ານບ່າວອຳຫັ້ນ ຄົນທີ່ເປັນພະນັກງານຈັ່ງຊີ້ນະ ຫຼືວ່າທະຫານ ຕຳຫຼວດ ຄູ ຫຼືວ່າຄຸນໝໍ ຄຸນພະຍາບານຈັ່ງຊີ້ຫະ ຖ້າມີລູກ ກໍຊິໄດ້ເນາະ ກໍຊິໄດ້ໝ່ອງນັ້ນ ກໍຄືເຂົາຊິເອີ້ນວ່າເບ້ຍລ້ຽງລູກ ຄັນຄືຢູ່ລາວເດ້ ຢູ່ບ້ານຂອງບ່າວອຳເດ້. ແຕ່ວ່າຢູ່ໄທນີ້ບໍ່ຮູ້ເນາະ. ແຕ່ວ່າບ່າວອຳອຶ້ງທີ່ສຸດນັ້ນກໍຄື ຄົນໄທແລກເກີດນີ້ນະ ໄດ້ເງິນເດືອນ ມັນໄດ້ຈັກບາດ? ບາງຄົນກໍຄອມເມັນວ່າໄດ້ຫຼາຍກວ່າຄົນທີ່ອາຍຸ 60 ຂຶ້ນໄປອີກໄດ໋ນີ້ຫະ. ມັນຄືເລື່ອງຈິງບໍ່ຊຸມເຈົ້າ? ມັນມີອີ່ຫຍັງໃຫ້ບ່າວອຳອຶ້ງໄປກວ່ານີ້ອີກບໍ່ນີ້ຫະ? ໂອ້ໂຫ ຊຸມເຈົ້າ ຄັນແບບວ່າມັນແມ່ນເລື່ອງຈິງນີ້ ໂອ້ ປະຊາຊົນນີ້ຫຼຸດຜ່ອນໄປຫຼາຍເຕີບໄດ໋ ຄັນວ່າອັນເດັກນ້ອຍກໍແລກຄອດມາເນາະ ກໍຍັງແບບມີແບບລັດຖະບານເພິ່ນເຂົ້າມາຊ່ວຍຈັ່ງຊີ້ນະ. ໂອ້ ສຸດຍອດເລີຍຊຸມເຈົ້າເອີຍ. ເຫັນບໍ່ພີ່ນ້ອງ? ໃຊ້ຄຳວ່າປະເທດໄທນີ້ເປີດໂລກໃຫ້ຄົນລາວໄດ້ຫຼາຍໆຢ່າງເນາະພີ່ນ້ອງເນາະ. ໃນສິ່ງທີ່ປະເທດລາວບໍ່ມີ ປະເທດໄທກັບມີເນາະພີ່ນ້ອງເນາະ. ລັດຖະບານໄທເຂົາເຈົ້າດູແລປະຊາຊົນຂອງເຂົາເຈົ້າຕັ້ງແຕ່ແລກເກີດຈົນຮອດຜູ້ສູງອາຍຸເລີຍກໍວ່າໄດ້ເນາະພີ່ນ້ອງ. ອັນນີ້ຄືເລື່ອງຈິງເນາະ. ສາວຫຼ້າກໍຢາກບອກໜຸ່ມລາວຄົນນີ້ວ່າມັນເປັນເລື່ອງຈິງເດີ. ເດັກນ້ອຍແລກເກີດນີ້ຫາ ໄດ້ເງິນເດືອນຕັ້ງແຕ່ແລກເກີດເນາະ ເຂົາເອີ້ນວ່າເງິນສົງເຄາະບຸດເນາະພີ່ນ້ອງ. ບໍ່ແມ່ນສະເພາະວ່າໄດ້ແຄ່ຄົນໄທເດ້ ແລະ ລູກຂອງແຮງງານຕ່າງດ້າວທີ່ເກີດຢູ່ໃນປະເທດໄທ ມີບັດຖືກຕ້ອງຕາມກົດໝາຍຂອງປະເທດໄທ ເຂົ້າປະກັນສັງຄົມຂອງປະເທດໄທລຽບຮ້ອຍ ລູກຂອງຄົນຕ່າງດ້າວເຫຼົ່ານັ້ນກໍຊິໄດ້ເງິນສົງເຄາະບຸດຄືກັນເນາະພີ່ນ້ອງເນາະ. ເພາະລະຫຍັງສາວຫຼ້າຄືເວົ້າອອກມາແບບນີ້ເນາະ? ເພາະວ່ານ້ອງຂອງສາວຫຼ້າຫາ ເພິ່ນໄດ້ເຮັດ ດຳເນີນເລື່ອງເອົາເງິນສົງເຄາະບຸດຈາກປະກັນສັງຄົມເນາະພີ່ນ້ອງເນາະ. ຄືຢ່າງນ້ອງຊາຍສາວຫຼ້ານີ້ ເພິ່ນກໍໄດ້ເງິນຈາກປະກັນສັງຄົມໂອນເຂົ້າມາໃຫ້ເພິ່ນທຸກເດືອນ ກະຈາກເງິນສົງເຄາະບຸດຂອງລູກຂອງເພິ່ນເນາະ. ເພິ່ນຊິຈ່າຍຕັ້ງແຕ່ແລກເກີດຈົນຮອດອາຍຸ 6 ປີເນາະພີ່ນ້ອງເນາະ. ສາວຫຼ້າບໍ່ໝັ້ນໃຈໃນມູນລະຄ່າທີ່ເພິ່ນໃຫ້ເນາະ ວ່າປະມານ 600 ຫຼື 800 ນີ້ແຫຼະພີ່ນ້ອງ. ອັນນີ້ຄືໄດ້ຈິງເດີ ບໍ່ແມ່ນສະເພາະປະເທດໄທຊິໄດ້ເນາະ ລູກຂອງແຮງງານຕ່າງດ້າວທີ່ເຂົ້າໄປເຮັດງານຖືກຕ້ອງຕາມກົດໝາຍຂອງປະເທດໄທກໍໄດ້ຄືກັນເນາະພີ່ນ້ອງເນາະ. ສ່ວນຜູ້ສູງອາຍຸຂອງຄົນໄທນີ້ຫາ ໄດ້ແນ່ນອນເນາະພີ່ນ້ອງ ເພາະວ່າທາງປະເທດໄທເພິ່ນຊິມີສະຫວັດດີການໃຫ້ກັບຜູ້ສູງອາຍຸ, ຄົນພິການ ແລ້ວກະເດັກນ້ອຍແລກເກີດເນາະພີ່ນ້ອງເນາະ. ເພິ່ນຊິມີແບບວ່າເງິນອຸດໜູນໃຫ້ຫັ້ນນະ ເວົ້າຕາມຕົງເນາະພີ່ນ້ອງເນາະ. ຄືຢ່າງຢູ່ປະເທດລາວບໍ່ມີເດີພີ່ນ້ອງ. ປະເທດລາວນີ້ຫາ ແມ່ສາວຫຼ້ານີ້ກໍອາຍຸ 60 ກວ່າເນາະ ພໍ່ສາວຫຼ້ານີ້ກໍອາຍຸ 60 ກວ່າ ກໍບໍ່ມີເງິນເດືອນແຕ່ຢ່າງໃດເນາະພີ່ນ້ອງເນາະ. ມີເງິນເດືອນຈາກລູກໆທີ່ສົ່ງມາຈາກປະເທດໃຫ້ທຸກເດືອນນັ້ນເອງເນາະ. ສ່ວນເງິນເດືອນຈາກພາກລັດນີ້ບໍ່ມີເນາະພີ່ນ້ອງ. ເດັກນ້ອຍແລກເກີດບໍ່ມີເງິນເດືອນເນາະພີ່ນ້ອງເນາະ. ຄົນພິການຢູ່ບ້ານສາວຫຼ້າກະບໍ່ມີເງິນເດືອນຄືກັນເນາະພີ່ນ້ອງ. ຄືຢ່າງເຊັ່ນ ນ້າຂອງສາວຫຼ້າຫາ ເພິ່ນເປັນອຳມະພາດຊີກເນາະພີ່ນ້ອງເນາະ. ກະປະມານວ່າຄົນພິການຫັ້ນແຫຼະຢູ່ປະເທດໄທ ເພິ່ນກໍບໍ່ມີເງິນເດືອນແຕ່ຢ່າງໃດເນາະພີ່ນ້ອງ. ສະຫຼຸບກໍຄືຢູ່ປະເທດໄທນະ ມີສະຫວັດດີການໃຫ້ແກ່ປະຊາຊົນເນາະ. ສ່ວນຢູ່ປະເທດລາວບໍ່ມີເດີພີ່ນ້ອງເນາະ. ສາວຫຼ້າກໍຂໍພາວະນາໃຫ້ມີເນາະ ໃນອະນາຄົດຂ້າງໜ້າຫັ້ນນະພີ່ນ້ອງ. ຢາກໃຫ້ແບບວ່າ ປະຊາຊົນແບບວ່າຫຼຸດຜ່ອນຄ່າໃຊ້ຈ່າຍຫັ້ນນະພີ່ນ້ອງ. ຄົນທີ່ເຂົາເຈົ້າໄດ້ເງິນເດືອນ ຢ່າງເຊັ່ນ ຍົກຕົວຢ່າງຢູ່ຝັ່ງລາວເນາະ ຄົນທີ່ເປັນຄູ ທະຫານ ຕຳຫຼວດ ກໍຄືແບບເຂົາເຈົ້າເຮັດງານລາຊະການຫັ້ນນະພີ່ນ້ອງ ກ່ຽວກັບໜ່ວຍງານລັດ ເຂົາເຈົ້າຊິໄດ້ເງິນບຳນານສ່ວນນີ້ເນາະພີ່ນ້ອງເນາະ. ຄືຢ່າງລູກກໍຊິໄດ້ເງິນເບ້ຍລ້ຽງ ຢ່າງເຊັ່ນວ່າລູກຂອງຄົນຄົນນັ້ນນະ ເກີດຢູ່ໃນພໍ່ກັບແມ່ທີ່ຮັບລາຊະການໃຫ້ກັບລັດ ກໍຊິໄດ້ເບ້ຍລ້ຽງເນາະພີ່ນ້ອງເນາະ. ເວົ້າງ່າຍໆກໍຄືຊິໄດ້ເບ້ຍລ້ຽງ ຊິໄດ້ເງິນບຳນານສະເພາະຄົນທີ່ເຮັດວຽກໃຫ້ງານໃຫ້ລັດນັ້ນເອງເນາະພີ່ນ້ອງ. ສ່ວນປະຊາຊົນຄົນທຳມະດາກໍຄືບໍ່ມີຫຍັງເນາະພີ່ນ້ອງເນາະ. ນີ້ແຫຼະພີ່ນ້ອງ ຄຳວ່າປະເທດໄທນີ້ຫາ ເປັນແບບຢ່າງດີໆໃຫ້ກັບຄົນລາວນີ້ຫຼາຍໆຢ່າງເນາະພີ່ນ້ອງເນາະ. ເພາະວ່າເຮົາໄປເຫັນບ້ານເພິ່ນພັດທະນາຫັ້ນນະ ເຫັນການດູແລປະຊາຊົນຂອງປະເທດເພິ່ນ ເຂົາເຈົ້າດູແລດີເນາະ. ເວົ້າງ່າຍໆກໍຄືວ່າຜ່ອນເບົາໃນຄ່າໃຊ້ຈ່າຍໃຫ້ປະຊາຊົນແບບຢ້ຽມເລີຍເນາະພີ່ນ້ອງເນາະ. ໂອເຄພີ່ນ້ອງ ສາວຫຼ້າກະຊິມາເວົ້າປະມານນີ້ເນາະ ເວົ້າຕາມຄວາມຮູ້ສຶກ ກໍຄືວ່າຄົນລາວນີ້ກະໄດ້ໄປເປີດໂລກກວ້າງໆຢູ່ປະເທດໄທນີ້ຫາ ໄດ້ຮຽນຮູ້ຫຼາຍໆຢ່າງເລີຍເນາະພີ່ນ້ອງເນາະ. ບໍ່ວ່າຊິເປັນເລື່ອງການໃຊ້ຊີວິດ ບໍ່ວ່າຊິເປັນເລື່ອງຄວາມຮູ້ຕ່າງໆນານາຫັ້ນນະພີ່ນ້ອງ. ຄົນໃດທີ່ໄປປະເທດໄທແລ້ວຊິໄດ້ຮູ້ໂລກກວ້າງເນາະພີ່ນ້ອງເນາະ. ໂອເຄ ສາວຫຼ້າກໍຊິຂໍຈົບຄລິບສ່ຳນີ້ກ່ອນເດີ. ຂໍໃຫ້ພີ່ນ້ອງທຸກຄົນກົດໄລ ກົດແຊ ກົດຕິດຕາມໃຫ້ສາວຫຼ້າແດ່ເດີ. ສະບາຍດີ ສະຫວັດດີຄ່ະ.